ໄດ້ດຳເນີນການສືບສວນສອບສວນຄະດີສໍ້ລາດບັງຫຼວງສຳເລັດສີ່ເລື່ອງ, ມີຄວາມເສຍຫາຍທັງໝົດເປັນເງິນ 115.08 ຕື້, ເປັນເງິນບາດ 3.2 ລ້ານບາດ, ເປັນເງິນໂດລາ. ຂໍຮຽນຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖືທັງຫຼາຍ, ແຂກທີ່ມີກຽດທີ່ເຂົ້າຮ່ວມກອງປະຊຸມທີ່ນັບຖື. ອີງຕາມກົດໝາຍວ່າດ້ວຍການກວດກາລັດ ສະບັບປັບປຸງເລກທີ 25/ສພຊ ລົງວັນທີ 29 ທັນວາ 2022. ໃນປີ 2024 ອົງການກວດກາແຫ່ງລັດໄດ້ດຳເນີນການກວດກາບັນດາໜ້າວຽກ ຕາມພາລະບົດບາດ ແລະ ມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 113/ສພຊ ລົງວັນທີ 21 ພະຈິກ 2023 ແລະ ສະພາບການແກ້ໄຂຜົນການກວດກາຕົວຈິງ ຊຶ່ງສາມາດສະຫຼຸບໄດ້ດັ່ງນີ້. ໜຶ່ງ, ຜົນການກວດກາຕາມມະຕິສະພາແຫ່ງຊາດ ສະບັບເລກທີ 113/ສພຊ. ໜຶ່ງ, ກ່ຽວກັບການກວດກາການຄຸ້ມຄອງນຳໃຊ້ກອງທຶນທາງ ເລີ່ມແຕ່ປີ 2020 ຮອດ 2023. 1.1 ແຫຼ່ງລາຍຮັບເງິນກອງທຶນທາງ. ລາຍຮັບເງິນກອງທຶນທາງທີ່ກຳນົດໄວ້ໃນດຳລັດສະບັບເລກທີ 130/ລບ ລົງວັນທີ 1 ມິຖຸນາ 2016 ປະກອບມີແປດແຫຼ່ງ, ແຕ່ເກັບເງິນເຂົ້າກອງທຶນບູລະນະຮັກສາທາງຫຼວງຕົວຈິງມີພຽງແຕ່ສີ່ແຫຼ່ງ ຄື ຄ່າທຳນຽມໃຊ້ນ້ຳມັນ, ຄ່າບໍລິການຜ່ານຂົວທາງ, ຄ່າປະມູນຂາຍປ້າຍທະບຽນລົດ ແລະ ຄ່າປັບໃໝຜູ້ລະເມີດກົດໝາຍລະບຽບກັບການຈະລາຈອນທາງບົກ, ການຂົນສົ່ງທາງບົກ ແລະ ທາງນ້ຳ. ລວມລາຍຮັບທີ່ປະຕິບັດໄດ້ແຕ່ປີ 2020 ຮອດ 2023 ຈຳນວນ 2813.99 ຕື້. ໃນນີ້ລາຍຮັບຕົວຈິງຈຳນວນ 2676.65 ຕື້, ໜີ້ຕ້ອງຮັບຈຳນວນ 137.34 ຕື້ ແລະ ໜີ້ຕ້ອງຮັບທີ່ຍົກຍອດມາແຕ່ປີ 2019 ຈຳນວນ 51.7 ຕື້. ລວມໜີ້ຕ້ອງຮັບທັງໝົດຮອດວັນທີ 30 ທັນວາ 2023 ຈຳນວນ 189.4 ຕື້. ສ່ວນອີກສີ່ແຫຼ່ງລາຍຮັບ ຄື ລາຍຮັບຈາກຄ່າທຳນຽມທາງປະຈຳປີ ແມ່ນກະຊວງການເງິນເປັນຜູ້ຄຸ້ມຄອງນຳໃຊ້. ຍັງສາມແຫຼ່ງ ຄື ຄ່າທຳນຽມລົດຜ່ານແດນ, ການປະກອບສ່ວນຂອງບຸກຄົນ, ນິຕິບຸກຄົນ, ການຈັດຕັ້ງຂອງລັດ, ເອກະຊົນທັງພາຍໃນ ແລະ ຕ່າງປະເທດ ແລະ ລາຍຮັບອື່ນໆ ແມ່ນເກັບບໍ່ໄດ້. ການເກັບລາຍຮັບຄ່າຜ່ານຂົວທາງ, ການເກັບລາຍຮັບຈາກການປັບໃໝ, ການຊັ່ງນ້ຳໜັກເກີນ ເຫັນວ່າຍັງເກັບໄດ້ໜ້ອຍ ຖ້າທຽບໃສ່ການຂົນສົ່ງຂອງພາຫະນະທາງບົກ. ຕາມການສ່ອງແສງຂອງສັງຄົມ, ພະນັກງານຜູ້ຮັບຜິດຊອບໃນການຕິດຊັ່ງນ້ຳໜັກໃນແຕ່ລະຈຸດທົ່ວປະເທດ ຍັງບໍ່ທັນໃຊ້ມາດຕະການທີ່ເຂັ້ມງວດເດັດຂາດຕໍ່ຜູ້ທີ່ຂົນສົ່ງນ້ຳໜັກເກີນ, ມີບາງບ່ອນບາງຈຸດບໍ່ໄດ້ຕິດຕັ້ງຊິງຊັ່ງເປ່ເພ, ການລົງເລິກກວດກາການປະຕິບັດໜ້າທີ່ຂອງພະນັກງານໂດຍລວມ ຍັງບໍ່ທັນໄດ້ປະຕິບັດຢ່າງປົກກະຕິ. ນອກນີ້ ການເກັບຄ່າຜ່ານຂົວມິດຕະພາບລາວ-ໄທ ໃນການຄິດໄລ່ບໍ່ໄດ້ອີງໃສ່ອັດຕາແລກປ່ຽນໃນປັດຈຸບັນ, ຍັງສືບຕໍ່ໄລ່ຕາມອັດຕາແລກປ່ຽນເກົ່າ ຄືລົດເບົາ ດ່ານລາວເກັບ 13,000 ກີບ, ດ່ານເບື້ອງໄທເກັບ 50 ບາດ. ລົດບັນທຸກ 10 ລໍ້ຂຶ້ນໄປ ດ່ານລາວເກັບ 135,000 ກີບ, ດ່ານໄທເກັບ 500 ບາດ. 1.2 ລາຍຈ່າຍເງິນກອງທຶນທາງ. ລາຍຈ່າຍກອງທຶນທາງປະກອບດ້ວຍຫ້າແຫຼ່ງ, ລວມລາຍຈ່າຍທັງໝົດແຕ່ປີ 2020 ຮອດ 2023 ຈຳນວນ 2590.17 ຕື້ ຄືຈ່າຍເຂົ້າວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງ, ຈ່າຍວຽກງານກໍ່ສ້າງ, ຈ່າຍວຽກງານຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ, ຈ່າຍວຽກງານຄວາມປອດໄພຕາມທາງຫຼວງ, ຈ່າຍຄ່າບໍລິການ ແລະ ຄຸ້ມຄອງກອງທຶນທາງ. ຜ່ານການກວດກາການນຳໃຊ້ເງິນກອງທຶນທາງ ເຫັນວ່າມີຈຳນວນ 16 ໂຄງການ ມູນຄ່າຕາມສັນຍາ 599.89 ຕື້ ຕາມການຕົກລົງຂອງລັດຖະບານ ໄປຊຳລະໂຄງການກໍ່ສ້າງ ແລະ ສາມໂຄງການ ມູນຄ່າສັນຍາ 215.76 ຕື້ ໄປສົມທົບວຽກງານແກ້ໄຂສິ່ງກີດຂວາງ ເຊິ່ງບໍ່ສອດຄ່ອງກັບດຳລັດວ່າດ້ວຍກອງທຶນທາງ ສະບັບເລກທີ 130 ລບ ລົງວັນທີ 1 ເດືອນ 6 2016. ກວດກາການນຳໃຊ້ເງິນກອງທຶນທາງເຂົ້າໃນການກໍ່ສ້າງສ້ອມແປງທາງຫຼວງແຫ່ງຊາດ ໃນໂຄງການຈຳນວນໜຶ່ງ ເຫັນວ່າການກໍ່ສ້າງບໍ່ທັນສຳເລັດຕາມສັນຍາ, ແຕ່ຄະນະຮັບຜິດຊອບ ຫຼືວ່າເຈົ້າຂອງໂຄງການໄດ້ສະຫຼຸບຢັ້ງຢືນກວດວຽກສຳເລັດ 100%. ນອກຈາກນີ້ຍັງບໍ່ປະຕິບັດຕາມເງື່ອນໄຂທີ່ໄດ້ກຳນົດໃນກົດໝາຍວ່າດ້ວຍການລົງທຶນ ສະບັບເລກທີ 72/ສພຊ ລົງວັນທີ 15 ທັນວາ 2015 ແລະ ກົດໝາຍວ່າດ້ວຍທະບຽນສານ ເລກທີ 11/ສພຊ ລົງວັນທີ 26 ພະຈິກ 2009 ເຊັ່ນ ບໍ່ວາງເງິນຄ້ຳປະກັນ, ບໍ່ຈົດທະບຽນສານ ແລະ ອື່ນໆ. ມາດຕະການແກ້ໄຂ. ໜຶ່ງ, ສະເໜີພາກສ່ວນກ່ຽວຂ້ອງປັບປຸງດຳລັດວ່າດ້ວຍກອງທຶນທາງ ສະບັບເລກທີ 130 ລບ /ລບ ລົງວັນທີ 1 ມິຖຸນາ 2016 ເພື່ອໃຫ້ເນື້ອໃນຄົບຖ້ວນ, ສົມບູນ, ສອດຄ່ອງກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນປັດຈຸບັນ ເຊັ່ນ ການຄິດໄລ່ອັດຕາແລກປ່ຽນ, ເກັບເງິນຄ່າຜ່ານຂົວມິດຕະພາບລາວ-ໄທ, ບັນດາແຫຼ່ງລາຍຮັບກອງທຶນທາງທີ່ບໍ່ໄດ້ນຳໃຊ້ເຂົ້າໃນການບູລະນະຮັກສາທາງຫຼວງ ແລະ ອື່ນໆ. ສອງ, ສະເໜີໃຫ້ກວດກາຄືນການປະຕິບັດໜ້າທີ່ຂອງພະນັກງານປະຈຳຈຸດຊິງຊັ່ງນ້ຳໜັກລົດບັນທຸກໃນທົ່ວປະເທດ ເພື່ອເພີ່ມທະວີການບັງຄັບໃຊ້ມາດຕະການປັບໃໝລົດບັນທຸກນ້ຳໜັກເກີນ. ພ້ອມທັງຕິດຕາມກວດກາໃນການປະຕິບັດໜ້າທີ່ຂອງເຈົ້າໜ້າທີ່ ເຊິ່ງຜ່ານມາຍັງມີຊ່ອງວ່າງ ແລະ ຫາງສຽງຂອງສັງຄົມກໍຫຼາຍ. ສາມ, ສະເໜີໃຫ້ພາກສ່ວນກ່ຽວຂ້ອງເລັ່ງທວງເກັບກູ້ໜີ້ຕ້ອງຮັບຈຳນວນ 189.4 ຕື້ ເຂົ້າເງິນກອງທຶນທາງໃຫ້ສຳເລັດ. ສອງ, ກວດກາການນຳເຂົ້ານ້ຳມັນຍົກເວັ້ນພາສີອາກອນ ຮັບໃຊ້ໂຄງການສະຖານທູດ ແລະ ອົງການຈັດຕັ້ງສາກົນ. ຜ່ານການກວດກາການນຳເຂົ້ານ້ຳມັນຍົກເວັ້ນພາສີອາກອນແຕ່ 2019 ຫາ 2023 ເພື່ອເຂົ້າມາຮັບໃຊ້ 14 ໂຄງການ ແລະ 14 ພາກສ່ວນ ຈຳນວນ 333,331,887 ລິດ. ມູນຄ່າການຍົກເວັ້ນພາສີທັງໝົດຈຳນວນ 689.4 ຕື້. ໃນນີ້ສະພາແຫ່ງຊາດໄດ້ອະນຸຍາດສອງໂຄງການ ຈຳນວນ 17,983,000 ພັນລິດ. ມູນຄ່າຍົກເວັ້ນພາສີຈຳນວນ 21.55 ຕື້. ນອກຈາກນັ້ນແມ່ນລັດຖະບານ ແລະ ບັນດາກະຊວງອົງການເປັນຜູ້ອະນຸຍາດນຳເຂົ້າ. ສຳລັບການນຳເຂົ້ານ້ຳມັນຍົກເວັ້ນພາສີອາກອນບ່ວງ 700 ລ້ານລິດ ທີ່ລັດຖະບານໄດ້ຍົກຂຶ້ນຕໍ່ກອງປະຊຸມສະພາແຫ່ງຊາດໃນປີ 2022 ຜ່ານການກວດກາຕົວຈິງນຳພາກສ່ວນຂະແໜງການທີ່ກ່ຽວຂ້ອງ, ໂດຍສະເພາະແມ່ນດ່ານພາສີ ແລະ ຜູ້ປະກອບການ ເຫັນວ່າບໍ່ສາມາດສະໜອງຂໍ້ມູນເອກະສານຢັ້ງຢືນໃນການນຳເຂົ້ານ້ຳມັນຕາມຕົວເລກທີ່ໄດ້ກ່າວຂ້າງເທິງ, ແຕ່ໃນຕົວຈິງອາດມີການລັກລອບນຳເຂົ້ານ້ຳມັນເພື່ອຫຼົບຫຼີກພາສີອາກອນ, ແຕ່ກໍພົບຄວາມຫຍຸ້ງຍາກໃນການກວດເອົາຂໍ້ມູນຫຼັກຖານໃນການນຳເຂົ້າຈາກເຈົ້າໜ້າທີ່ກ່ຽວຂ້ອງ, ກໍຄືຈາກຜູ້ປະກອບການ, ເຊິ່ງເຮັດໃຫ້ບໍ່ສາມາດກວດກາ ແລະ ຢັ້ງຢືນໄດ້. ມາດຕະການແກ້ໄຂ. ໜຶ່ງ, ສະເໜີໃຫ້ລັດຖະບານມີຄວາມເຂັ້ມງວດ ແລະ ເດັດຂາດຕາມກົດໝາຍໃນການນຳເຂົ້ານ້ຳມັນຍົກເວັ້ນພາສີອາກອນເຂົ້າຮັບໃຊ້ໂຄງການຕ່າງໆ. ຖ້າເຫັນວ່າມີຄວາມຈຳເປັນໃນການນຳເຂົ້າ ໃຫ້ນຳສະເໜີຕໍ່ຄະນະປະຈຳສະພາແຫ່ງຊາດເປັນຜູ້ພິຈາລະນາຕົກລົງ ແລະ ຖ້າຍົກເວັ້ນພາສີອາກອນທັງໝົດ ໃຫ້ສະເໜີຕໍ່ສະພາແຫ່ງຊາດຕົກລົງອະນຸມັດເຫັນດີ ເພື່ອໃຫ້ສອດຄ່ອງກັບກົດໝາຍວ່າດ້ວຍ ວ່າດ້ວຍລັດຖະດຳລັດປັບປຸງສະບັບປັບປຸງໝວດທີ 2 ມາດຕາ 5 ຂໍ້ 5. ສອງ ສະເໜີກະຊວງອຸດສາຫະກຳ ແລະ ການຄ້າຄົ້ນຄວ້າອອກນິຕິກຳກ່ຽວກັບການນຳເຂົ້ານ້ຳມັນເຄິ່ງສຳເລັດຮູບ ໂດຍກຳນົດມາດຕະຖານຄຸນນະພາບຂອງນ້ຳມັນ ແລະ ເປັນບ່ອນອີງໃນການຄິດໄລ່ພາສີອາກອນໃຫ້ສຳເລັດ. ທີສາມ ກວດກາການນຳເຂົ້າ ແລະ ເສຍພາສີພາຫະນະທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການ. ການນຳເຂົ້າພາຫະນະທີ່ບໍ່ຖືກຕ້ອງມີຫຼາຍຮູບແບບ ເຊັ່ນ ນຳເຂົ້າມາໃຊ້ໂຄງການ, ນຳເຂົ້າມາທ່ອງທ່ຽວ ຫຼືວ່າ ບ.53, ລັກລອບນຳເຂົ້າຕາມດ່ານສາກົນ ແລະ ດ່ານປະເພນີ. ປັດຈຸບັນເຫັນວ່າຈຳນວນພາຫະນະທີ່ນຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍເພີ່ມຂຶ້ນຢ່າງຫຼວງຫຼາຍ ແລະ ມີການຊື້ຂາຍທີ່ບໍ່ຖືກຕ້ອງຕາມກົດໝາຍ. ບັນດາຂະແໜງການທີ່ກ່ຽວຂ້ອງປະຕິບັດໜ້າທີ່ຄຸ້ມຄອງຂອງຕົນຕາມພາລະບົດບາດຂອງຕົນໃນການກຳຈັດນຳເຂົ້າ ແລະ ການຈຳໜ່າຍລົດກໍບໍ່ຖືກຕ້ອງຕາມລະບຽບກົດໝາຍ ທີ່ບໍ່ຖືກຕ້ອງຕາມລະບຽບກົດໝາຍເນາະ ແຕ່ຍັງບໍ່ທັນແຂງແຮງ ແລະ ສາມາດແກ້ໄຂບັນຫານີ້ໄດ້. ໃນນັ້ນ ເຈົ້າໜ້າທີ່ ແລະ ຂະແໜງການກ່ຽວຂ້ອງຍັງບໍ່ທັນເດັດຂາດໃນການຄຸ້ມຄອງບັນດາບໍລິສັດຜູ້ນຳເຂົ້າ ແລະ ບໍລິສັດຜູ້ຈຳໜ່າຍ ລວມທັງຮ້ານຂາຍລົດມືສອງຈຳນວນຫຼາຍ ເງື່ອນໄຂບໍ່ຄົບຖ້ວນ ຕາມທີ່ໄດ້ກຳນົດໃນດຳລັດສະບັບເລກທີ 470/ລບ ລົງວັນທີ 27 ທັນວາ 2019 ເຊັ່ນ ບໍ່ມີໃບທະບຽນວິສາຫະກິດ, ທຶນຈົດທະບຽນບໍ່ເຖິງ 50 ຕື້, ບໍ່ມີໃບອະນຸຍາດດຳເນີນທຸລະກິດ, ບໍ່ມີໃບອະນຸຍາດປຸກສ້າງຮ້ານວາງຈຳໜ່າຍ, ຮ້ານສ້ອມແປງ ເປັນສາເຫດເຮັດໃຫ້ບໍລິສັດນຳເຂົ້າ ແລະ ຈຳໜ່າຍ ລວມທັງຮ້ານຂາຍລົດມືສອງ ເພີ່ມຂຶ້ນຢ່າງຫຼວງຫຼາຍ ໂດຍຂາດການຄຸ້ມຄອງແກ້ໄຂຢ່າງຈິງຈັງ. ການປະເມີນຕີລາຄາສະພາບລົດ, ເຈົ້າໜ້າທີ່ ແລະ ຂະແໜງການກ່ຽວຂ້ອງຍັງບໍ່ທັນໄດ້ປະຕິບັດມາດຕະການທີ່ເຂັ້ມງວດເດັດຂາດຕາມກົດໝາຍ ແລະ ຕາມຄວາມເປັນຈິງ, ເຮັດໃຫ້ອັດຕາການເສຍພາສີຫຼຸດລົງສະແດງອອກ. ການເສຍພາສີພາຫະນະຈຳນວນເຈັດຄັນຢູ່ແຂວງຄຳມ່ວນ, ມູນຄ່າການເສຍພາສີຈຳນວນ 0.3 ຕື້ກີບ, ແຕ່ໄດ້ກວດກາຄືນເຫັນວ່າຄະນະຮັບຜິດຊອບແກ້ໄຂລົດນຳເຂົ້າບໍ່ຖືກຕ້ອງ, ໄດ້ປະເມີນສະພາບເຕັກນິກລົດ, ຄວາມແຮງລົດ ແລະ ປີຜະລິດບໍ່ທັນຖືກກັບຕົວຈິງ. ລົດຜະລິດປີ 2021 ແຕ່ໄປແລ່ນໄລ່ລຽງພາສີເປັນລົດຜະລິດປີ 2015 ເຮັດໃຫ້ມູນຄ່າການເສຍພາສີຫຼຸດລົງ. ເມື່ອປະເມີນຄືນສະພາບເຕັກນິກ, ປີຜະລິດ ແລະ ແຮງຈັກລົດຕົວຈິງ ເພື່ອຄິດໄລ່ສະພາບຄືນໃໝ່ ຈຶ່ງເຫັນວ່າມີມູນຄ່າທີ່ຈະຕ້ອງເສຍພາສີໃຫ້ລັດຕື່ມອີກ 3.4 ຕື້ກີບ. ອັນນີ້ສະແດງໃຫ້ເຫັນວ່າ ຄະນະຮັບຜິດຊອບແກ້ໄຂລົດນຳເຂົ້າບໍ່ຖືກຕ້ອງ, ຂາດຄວາມຮັບຜິດຊອບໃນການປະຕິບັດໜ້າທີ່, ເຮັດໃຫ້ລັດເສຍຫາຍ, ເສຍຜົນປະໂຫຍດ. ບັນຫາທີ່ພົ້ນເດັ່ນໃນການຄຸ້ມຄອງ ແລະ ນຳໃຊ້ພາຫະນະຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ເຫັນວ່າບໍ່ໄດ້ປະຕິບັດຕາມລະບຽບການ ແລະ ກົດໝາຍຂອງ ສປປ ລາວ. ຜູ້ພັດທະນາ ຫຼືວ່າກຸ່ມບໍລິສັດດອກງິ້ວຄຳ ເປັນຜູ້ຄຸ້ມຄອງ, ອອກໃບອະນຸຍາດນຳໃຊ້ພາຍໃນເຂດ, ເກັບຄ່າບໍລິການ ແລະ ອື່ນໆ. ຜ່ານການກວດກາຍັງເຫັນວ່າ ການອອກນະໂຍບາຍ ແລະ ນິຕິກຳຈຳນວນໜຶ່ງຂອງພາກລັດທີ່ບໍ່ທັນຮັດກຸມ, ເປີດຊ່ອງວ່າງ ເຊັ່ນ ຄຳສັ່ງເລກທີ 20 ນຍ/ນຍ ທີ່ອະນຸຍາດໃຫ້ບັນດາບໍລິສັດ, ຫ້າງຮ້ານ, ບຸກຄົນ, ນິຕິບຸກຄົນ ນຳລົດເຂົ້າບໍ່ຖືກຕ້ອງມາເສຍພາສີອາກອນ ເປັນການເປີດຊ່ອງວ່າງໃຫ້ຜູ້ປະກອບການລັກລອບນຳລົດເຂົ້າ ເພື່ອມາເສຍພາສີອາກອນໃຫ້ຖືກຕ້ອງ ແລະ ຂຶ້ນປ້າຍທະບຽນ ເຊັ່ນ ເຈົ້າໜ້າທີ່ກ່ຽວຂ້ອງໄດ້ແກ້ໄຂເສຍພາສີລົດນຳເຂົ້າທີ່ບໍ່ຖືກຕ້ອງຢູ່ແຂວງຄຳມ່ວນຈຳນວນ 907 ຄັນ ໃນໄລຍະ 2 ເດືອນກວ່າ ແຕ່ວັນທີ 1 ພຶດສະພາ ຫາວັນທີ 15 ກໍລະກົດ 2024. ການອອກຄຳແນະນຳສະບັບເລກທີ 21558/ຍທຂ ລົງວັນທີ 27 ຕຸລາ 2021 ຂອງກະຊວງໂຍທາທິການ ແລະ ຂົນສົ່ງ ກ່ຽວກັບການກວດກາຢັ້ງຢືນສະພາບເຕັກນິກ ແລະ ຂໍ້ມູນຍານພາຫະນະຂົນສົ່ງທາງບົກທີ່ນຳເຂົ້າ ແລະ ນຳໃຊ້ບໍ່ຖືກຕ້ອງ ພື່ອເສຍພາສີອາກອນ ໂດຍໃຫ້ນຳເອົາລົດທີ່ນຳເຂົ້າບໍ່ຖືກຕ້ອງມາສັບເລກຈັກເລກຖັງຄືນໃໝ່ ເພື່ອເສຍພາສີ ແລະ ຂຶ້ນທະບຽນລົດ ເຮັດໃຫ້ເປັນຊ່ອງວ່າງນຳລົດບໍ່ຖືກຕ້ອງເຂົ້າມານັບມື້ນັບເພີ່ມຂຶ້ນ. ມາດຕະການແກ້ໄຂ ໜຶ່ງ ສະເໜີໃຫ້ລັດຖະບານຊີ້ນຳກະຊວງ, ອົງການທັງສູນກາງ ແລະ ທ້ອງຖິ່ນໃນທົ່ວປະເທດ ກວດກາຄືນການອອກນິຕິກຳເປັນບ່ອນອີງໃນການແກ້ໄຂລົດບໍ່ຖືກຕ້ອງ, ຍຸຕິການແກ້ໄຂໃຫ້ເສຍພາສີລົດນຳເຂົ້າທີ່ບໍ່ຖືກຕ້ອງ, ເຊິ່ງຜ່ານມາເຫັນວ່າບາງນິຕິກຳເປັນຊ່ອງວ່າງ ເຮັດໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງຈຳນວນໜຶ່ງນຳລົດເຂົ້າມາແກ້ໄຂເສຍພາສີໃນເງື່ອນໄຂເປັນລົດມືສອງ, ການເສຍພາສີອາກອນໃຫ້ລັດກໍບໍ່ຖືກຕາມສະພາບລົດຕົວຈິງ, ເປັນຊ່ອງວ່າງໃຫ້ພະນັກງານ ແລະ ເຈົ້າໜ້າທີ່ຂະແໜງການທີ່ກ່ຽວຂ້ອງ ສົມຮູ້ຮ່ວມຄິດຫາຜົນປະໂຫຍດຮ່ວມກັນ. ສອງ ສະເໜີໃຫ້ຍຸຕິການສັບເລກຈັກເລກຖັງພາຫະນະນຳເຂົ້າທີ່ບໍ່ຖືກຕ້ອງ ເພື່ອປິດຊ່ອງວ່າງໃນການນຳເຂົ້າພາຫະນະທີ່ບໍ່ຖືກຕ້ອງຕາມກົດໝາຍ. ສາມ ສະເໜີໃຫ້ກະຊວງ ແລະ ຂະແໜງການທີ່ກ່ຽວຂ້ອງທັງສູນກາງ ເອົາໃຈໃສ່ການຕິດຕາມຄຸ້ມຄອງບັນດາບໍລິສັດຜູ້ນຳເຂົ້າ ແລະ ຜູ້ຈຳໜ່າຍ ລວມທັງຮ້ານຂາຍລົດມືສອງ ໃຫ້ປະຕິບັດຢ່າງເຂັ້ມງວດຕາມເງື່ອນໄຂທີ່ໄດ້ກຳນົດໄວ້ໃນດຳລັດ 470/ລບ. ພ້ອມນັ້ນກໍຕິດຕາມຊຸກຍູ້ໃຫ້ຜູ້ປະກອບການມອບພັນທະອາກອນໃຫ້ລັດຄົບຖ້ວນຕາມລະບຽບການ ແລະ ກົດໝາຍ. ສີ່ ສືບຕໍ່ກວດກາ 17 ບໍລິສັດທີ່ຂຸດຄົ້ນ ແລະ ສົ່ງແຮ່ອອກ. ໄດ້ສືບຕໍ່ກວດກາ 17 ບໍລິສັດທີ່ໄດ້ຮັບອະນຸຍາດຂຸດຄົ້ນ ແລະ ສົ່ງແຮ່ທາດແບບທົດລອງ, ມີເນື້ອທີ່ທັງໝົດ 15,684 ເຮັກຕາ. ໃນນີ້ແຫຼ່ງແຮ່ເຫຼັກມີສາມບໍລິສັດ, ແຮ່ຄຳເຄົ້າມີສີ່ບໍລິສັດ, ຄຳຕົກຂ້ອນສີ່ບໍລິສັດ, ແຮ່ຫາຍາກມີຫົກບໍລິສັດ ແລະ ໄດ້ມອບພັນທະໃຫ້ລັດຖະບານແລ້ວທັງໝົດຈຳນວນ 60.70 ລ້ານໂດລາສະຫະລັດ ແລະ 67.46 ຕື້ກີບ. ໃນຈຳນວນ 17 ບໍລິສັດ ມີສອງບໍລິສັດທີ່ຫັນໂຄງການຂຸດຄົ້ນແບບປົກກະຕິແລ້ວ ແລະ ໄດ້ເປີດບັນຊີສະເພາະໂຄງການແລ້ວ 13 ບໍລິສັດ, ຍັງບໍ່ທັນໄດ້ເປີດສີ່ບໍລິສັດ. ສຳລັບການຂຸດຄົ້ນ ແລະ ສົ່ງອອກແຮ່ຫາຍາກໃນຈຳນວນຫົກບໍລິສັດ, ຍັງບໍ່ມີບໍລິສັດໃດປະຕິບັດເງື່ອນໄຂທີ່ໄດ້ກຳນົດໄວ້ໃນຂໍ້ຕົກລົງສະບັບເລກທີ 43/ນຍ ມາດຕາ 2 ຂໍ້ 3 4 ກ່ຽວກັບການຊອກແຫຼ່ງເງິນກູ້ໄລຍະຍາວດ້ວຍດອກເບ້ຍຕ່ຳໃນອັດຕາ 2% ຕໍ່ປີໃຫ້ລັດຖະບານ. ມາດຕະການແກ້ໄຂ ສະເໜີລັດຖະບານ ອັນໜຶ່ງ ສະເໜີລັດຖະບານຊີ້ນຳກະຊວງກ່ຽວຂ້ອງ ເພື່ອແນະນຳໃຫ້ບັນດາບໍລິສັດໄດ້ຂຸດຄົ້ນແຮ່ທາດແບບທົດລອງ ໃຫ້ປະກອບເອກະສານໃຫ້ຄົບຕາມທີ່ໄດ້ກຳນົດໄວ້ໃນກົດໝາຍ ເພື່ອກ້າວເຂົ້າສູ່ການຂຸດຄົ້ນແບບປົກກະຕິ. ອັນທີສອງ ສະເໜີໃຫ້ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສົມທົບກັບພາກສ່ວນກ່ຽວຂ້ອງ ແກ້ໄຂບັນຫາຜົນກະທົບທາງສິ່ງແວດລ້ອມ ແລະ ສັງຄົມ, ໂດຍສະເພາະໂຄງການທີ່ຕິດກັບແມ່ນ້ຳລຳເຊ ເຊິ່ງສ້າງຜົນກະທົບໃຫ້ປະຊາຊົນ ແລະ ການຂົນສົ່ງແຮ່ທາດເກີນນ້ຳໜັກ ເຮັດໃຫ້ເສັ້ນທາງເປ່ເພເສຍຫາຍໜັກ. ຫ້າ ສືບຕໍ່ກວດກາໂຄງການລົງທຶນຂອງລັດຕາມຜົນການກວດສອບ ແລະ ໂຄງການລົງທຶນຂອງລັດທີ່ມີມູນຄ່າ 10 ຕື້ຂຶ້ນໄປ ແລະ 10 ຕື້ລົງມາ ທີ່ຍັງຄ້າງ. 5.1 ໂຄງການລົງທຶນຂອງລັດຕາມຜົນການກວດສອບທີ່ຍັງຄ້າງຈຳນວນ 43 ໂຄງການ. ໂຄງການລົງທຶນຂອງລັດທີ່ບໍ່ໄດ້ຜ່ານການປະເມີນ, ບໍ່ໄດ້ຄ້ຳປະກັນມູນຄ່າສັນຍາໂຄງການ ແລະ ປະກອບເອກະສານບໍ່ຄົບຖ້ວນຕາມລະບຽບການ ຕາມຜົນການກວດສອບທີ່ຍັງຄ້າງຈຳນວນ 43 ໂຄງການ ມູນຄ່າ 1,142.6 ຕື້. ຮອດປັດຈຸບັນກວດສຳເລັດແລ້ວ 26 ໂຄງການ ມູນຄ່າສະພາຮັບຮອງຈຳນວນ 424.56 ຕື້, ຍັງຄ້າງ 14 ໂຄງການ ມູນຄ່າ 697.5 ຕື້. ຜ່ານການກວດກາໃນ 29 ໂຄງການນີ້ ໄດ້ແນະນຳ ແລະ ສະເໜີໃຫ້ເຈົ້າຂອງໂຄງການ ແລະ ບໍລິສັດປະກອບເອກະສານຄືນ ໃຫ້ຄົບຖ້ວນຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ເອົາໃຈໃສ່ຕາມການກວດກາກໍ່ສ້າງຕົວຈິງຢູ່ສະພາກສະໜາມໃຫ້ປົກກະຕິ. 5.2 ກວດກາໂຄງການລົງທຶນຂອງລັດທີ່ມີມູນຄ່າ 10 ຕື້ຂຶ້ນໄປ ແລະ 10 ຕື້ລົງມາຢູ່ທີ່ຍັງຄ້າງ. ໜຶ່ງ ກວດໂຄງການລົງທຶນທີ່ມີມູນຄ່າ 10 ຕື້ຂຶ້ນໄປທີ່ຍັງຄ້າງ ຈຳນວນ 94 ໂຄງການ ມູນຄ່າ 8,084.86 ຕື້. ມາຮອດປັດຈຸບັນກວດກາສຳເລັດແລ້ວ 50 ໂຄງການ ມູນຄ່າ 3,604.38 ຕື້ ແລະ ຍັງຄ້າງກວດກາ 44 ໂຄງການ ມູນຄ່າ 4,480.47 ຕື້ ແລະ 437.67 ລ້ານໂດລາສະຫະລັດ. ສອງ ກວດກາໂຄງການລົງທຶນຂອງລັດທີ່ມີມູນຄ່າ 10 ຕື້ລົງມາທີ່ຍັງຄ້າງ ຈຳນວນ 1,702 ໂຄງການ ມູນຄ່າ 4,462.36 ຕື້. ມາຮອດປັດຈຸບັນກວດສຳເລັດແລ້ວຈຳນວນ 401 ໂຄງການ ມູນຄ່າ 1,047.97 ຕື້ກີບ. ໃນນີ້ໂຄງການທີ່ໄດ້ຈັດຕັ້ງປະຕິບັດສຳເລັດ 100% ແລະ ຊຳລະ 100% ໄດ້ປົດອອກຈາກແຜນການລົງທຶນ ແລະ ສຳເລັດແລ້ວ 91 ໂຄງການ, ຍັງຄ້າງຈຳນວນ 1,301 ໂຄງການ ມູນຄ່າ 3,414.39 ຕື້. ໃນຈຳນວນທີ່ຄ້າງນີ້ ໄດ້ແຈ້ງບັນດາກະຊວງ, ອົງການ ແລະ ແຂວງ ເປັນທີ່ເປັນເຈົ້າຂອງໂຄງການ ເລືອກເຟັ້ນເອົາໂຄງການຈຳນວນ 292 ໂຄງການ ມູນຄ່າ 1,365.80 ຕື້ ທີ່ຈະສືບຕໍ່ກວດກາ, ສ່ວນ 1,009 ໂຄງການ ມູນຄ່າ 2,101.94 ຕື້ ແມ່ນຈະສືບຕໍ່ກວດກາອີກ, ແຕ່ຍ້ອນໂຄງການໄດ້ຈັດຕັ້ງດົນແລ້ວ, ການສະໜອງຂໍ້ມູນເອກະສານຂອງເຈົ້າຂອງໂຄງການກໍພົບຄວາມຫຍຸ້ງຍາກ, ສະນັ້ນເຫັນຄວນສະເໜີໃຫ້ປົດອອກຈາກບັນຊີການກວດກາ. ລວມໂຄງການລົງທຶນຂອງລັດທີ່ມີມູນຄ່າ 10 ຕື້ຂຶ້ນໄປ ແລະ 10 ຕື້ລົງມາ ທີ່ຍັງຄ້າງທັງໝົດ 336 ໂຄງການ ມູນຄ່າ 5,846.28 ຕື້ ແລະ 437.67 ລ້ານໂດລາສະຫະລັດ. ຜ່ານການກວດກາໂຄງການມີມູນຄ່າ 10 ຕື້ຂຶ້ນໄປ ແລະ 10 ຕື້ລົງມາ ສຳເລັດຈຳນວນ 401 ໂຄງການ, ເຫັນວ່າມູນຄ່າທີ່ຕ້ອງຫັກລົບອອກຈາກມູນຄ່າລວມຂອງໂຄງການ ແລະ ມູນຄ່າທີ່ຍັງຄ້າງມອບພັນທະອາກອນ ໃນມູນຄ່າ 98.71 ຕື້ກີບ ແລະ 562,316.61 ໂດລາສະຫະລັດ. ມາດຕະການແກ້ໄຂ ສະເໜີໃຫ້ເຈົ້າຂອງໂຄງການຫັກລົບເນາະ, ອັນໜຶ່ງນີ້ ສະເໜີໃຫ້ເຈົ້າຂອງໂຄງການຫັກລົບມູນຄ່າທີ່ບໍ່ທັນໄດ້ຈັດຕັ້ງປະຕິບັດອອກຈາກມູນຄ່າລວມຂອງໂຄງການ ມີ 24 ໂຄງການ ມູນຄ່າ 66.23 ຕື້ ແລະ ເກັບກູ້ພັນທະຕ່າງໆເຂົ້າງົບປະມານ ມີ 41 ໂຄງການ ຈຳນວນ 32.47 ຕື້ກີບ ແລະ 562,316.61 ໂດລາ. ແຈ້ງໃຫ້ຫາເຈົ້າຂອງໂຄງການ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອຕິດຕາມຊຸກຍູ້ຂະແໜງການ ແລະ ທ້ອງຖິ່ນ ໃນການແກ້ໄຂຜົນຂອງການກວດກາ. ສອງ ສະເໜີສືບຕໍ່ໂຄງການກວດກາໂຄງການທີ່ຍັງຄ້າງ ໄດ້ເລືອກເຟັ້ນແລ້ວ ໂຄງການທີ່ມີມູນຄ່າ 10 ຕື້ຂຶ້ນໄປ ແລະ ກໍ 10 ຕື້ລົງມາ ຈຳນວນ 336 ໂຄງການ ມູນຄ່າ 5,846.28 ຕື້ກີບ ແລະ 437,000 ແລະ 437.67 ລ້ານໂດລາສະຫະລັດ. ຫົກ ກວດກາລັດວິສາຫະກິດນ້ຳປະປານະຄອນຫຼວງ. ໜຶ່ງ ກວດກາລາຍຮັບລາຍຈ່າຍແຕ່ປີ 2020 ຮອດ 2022 ລາຍຮັບທັງໝົດ 661.73 ຕື້ກີບ, ລາຍຈ່າຍທັງໝົດ 691.3 ຕື້ກີບ, ຈ່າຍເກີນລາຍຮັບຕົວຈິງ 29.96 ຕື້ກີບ. ຜ່ານການກວດກາໃນເບື້ອງຕົ້ນ ເຫັນວ່າການດຳເນີນທຸລະກິດຂອງບໍລິສັດລັດວິສາຫະກິດນ້ຳປະປາ ຂາດທຶນຕໍ່ເນື່ອງຫຼາຍປີ ດ້ວຍສາເຫດດັ່ງນີ້. ໂຄງປະກອບການຈັດຕັ້ງມີລັກສະນະໃຫຍ່ໂຕ, ມີພະນັກງານທັງໝົດ 688 ຄົນ, ໃນນີ້ພະນັກງານສັນຍາຈ້າງ 105 ຄົນ, ເຫັນວ່າມີລັກສະນະເຫຼືອບໍ່ພໍ. ການກຳນົດນະໂຍບາຍພາຍໃນບໍ່ສອດຄ່ອງກັບນະໂຍບາຍລວມ, ເຮັດໃຫ້ສິ້ນເປືອງລາຍຈ່າຍເປັນຈຳນວນຫຼາຍ. ເຊັ່ນ ນະໂຍບາຍນ້ຳມັນທ່ຽວການຜູ້ອຳນວຍການ 200 ລິດຕໍ່ເດືອນ, ຕັດເຄື່ອງປິ່ນປົວ ແລະ ອື່ນໆ. ການກໍ່ສ້າງສ້ອມແປງເປັນພຽງຮູບການ, ບໍ່ໄດ້ປະມູນທາບທາມລາຄາ ແລະ ມີມູນຄ່າສູງ. ການຄຸ້ມຄອງລາຍຮັບລາຍຈ່າຍຍັງບໍ່ທັນປະຕິບັດເຂັ້ມງວດ. ດ້ານວິໄນແຜນການການເງິນມີລັກສະນະຟຸມເຟືອຍໃນດ້ານນະໂຍບາຍ. ລາຄາຫົວໜ່ວຍນ້ຳປະປາທີ່ປະຕິບັດໃນປັດຈຸບັນເຫັນວ່າຄ່ອນຂ້າງຕ່ຳ, ຕ້ອງໄດ້ປັບປຸງ, ຕ້ອງໄດ້ປັບຂຶ້ນໃຫ້ສົມເຫດສົມຜົນ ແລະ ກໍສອດຄ່ອງກັບສະພາບເສດຖະກິດໃນປັດຈຸບັນ. ກວດກາກໍ່ສ້າງຕົວຈິງຢູ່ພາກສະໜາມ ຍັງມີຫຼາຍໜ້າວຽກບໍ່ທັນປະຕິບັດຕາມແບບ, ການຕິດຕັ້ງບໍ່ຮັບປະກັນມາດຕະຖານເຕັກນິກ ແລະ ຍັງບໍ່ຖືກປະເມີນ, ຍັງບໍ່ຖືກຕາມໃບປະເມີນລາຄາ. ການຄຸ້ມຄອງນຳໃຊ້ເງິນກູ້ຢືມ 100 ລ້ານໂດລາສະຫະລັດ ແມ່ນບໍ່ສອດຄ່ອງໃນການນຳໃຊ້ຕົວຈິງ, ແມ່ນບໍລິສັດຜູ້ໃຫ້ກູ້ຢືມ ແລະ ເຈົ້າຂອງໂຄງການເປັນຜູ້ຄຸ້ມຄອງນຳໃຊ້. ສອງ, ການນຳໃຊ້ເງິນກູ້ຢືມ 100 ລ້ານໂດລາສະຫະລັດ ບໍ່ລວມຢູ່ໃນກະຊວງການເງິນ, ບໍລິສັດຜູ້ໃຫ້ກູ້ ແລະ ເຈົ້າຂອງໂຄງການເປັນຜູ້ຄຸ້ມຄອງໃຊ້ເອງ. ເຊິ່ງຖ້າອີງຕາມກົດໝາຍວ່າດ້ວຍງົບປະມານ ເລກທີ 71/ສພຊ ລົງວັນທີ 19 ທັນວາ 2015. ນອກນັ້ນເຫັນວ່າການປ່ຽນອັດຕາດອກເບ້ຍຈາກ 2 ເປີເຊັນ ທີ່ລັດຖະບານໄດ້ຮັບຮອງແລ້ວ ມາເປັນ 2.5 ເປີເຊັນ ກໍຍັງຂາດຄວາມໂປ່ງໃສອັນຈຳເປັນ. ມາດຕະການແກ້ໄຂ ສະເໜີ ອັນທີໜຶ່ງ ສະເໜີປັບປຸງກົງຈັກການຈັດຕັ້ງຄືນໃໝ່, ການຄຸ້ມຄອງລາຍຮັບລາຍຈ່າຍເຂັ້ມງວດເດັດຂາດດ້ານວິໄນ ບົນພື້ນຖານການປະຢັດມັດທະຍັດ. ສອງ ກູ້ຢືມ 100 ລ້ານໂດລາ ສະເໜີໃຫ້ກະຊວງການເງິນພິຈາລະນາຄືນກ່ຽວກັບເຫດຜົນໃນການປ່ຽນແປງອັດຕາດອກເບ້ຍ 2 ເປີເຊັນ ມາເປັນ 2.5 ເປີເຊັນຕໍ່ປີ ເພື່ອຄວາມໂປ່ງໃສ, ຫຼຸດຜ່ອນພາລະດອກເບ້ຍ. ສາມ, ສະເໜີເກັບກູ້ເງິນຄືນຈາກການຈ່າຍທີ່ບໍ່ຖືກລະບຽບຕາມ ໃນຈຳນວນ 1.19 ຕື້ກີບ ເຂົ້າງົບປະມານຂອງລັດ. ສີ່, ສະເໜີກວດກາຄວາມຮັບຜິດຊອບຕໍ່ພະນັກງານທີ່ກ່ຽວຂ້ອງ ທີ່ເປັນສາເຫດເຮັດໃຫ້ມີຜົນເສຍຫາຍ. ອັນທີເຈັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ໜຶ່ງ, ດຳເນີນການສືບສວນສອບສວນຄະດີສໍ້ລາດບັງຫຼວງສຳເລັດສີ່ເລື່ອງ, ມີຄວາມເສຍຫາຍທັງໝົດເປັນເງິນ 115.08 ຕື້, ເປັນເງິນບາດ 3.2 ລ້ານບາດ, ເປັນເງິນໂດລາ 25.61 ລ້ານໂດລາ ແລະ ເປັນເງິນຢວນ 7.8 ລ້ານຢວນ. ພົວພັນເປົ້າໝາຍ 208 ຄົນ, ດຳເນີນຄະດີ 40 ຄົນ, ມີຄົນຕ່າງປະເທດແດ່ສອງຄົນ ແລະ ກະໄດ້ກັກຕົວ 39 ຄົນ, ແກ້ໄຂທາງບໍລິຫານ 158 ຄົນ, ໃນນີ້ເກັບກູ້ໄດ້ເປັນເງິນ 63.62 ຕື້ກີບ, ເປັນເງິນບາດ 200,000 ບາດ, ເປັນເງິນໂດລາ 4,700 ໂດລາສະຫະລັດ, ເປັນເງິນຢວນ 5.1 ລ້ານຢວນ. ນອກຈາກຫັ້ນຍັງເກັບກູ້ບໍ່ໄດ້. ສອງ, ກຳລັງດຳເນີນການສືບສວນສອບສວນມີສອງເລື່ອງ, ມີຄວາມເສຍຫາຍເປັນເງິນ 300 ລ້ານກວ່າກີບ, ເປັນເງິນກີບ 300 ລ້ານກວ່າກີບ, ເປັນເງິນໂດລາ 10 ລ້ານກວ່າໂດລາ, ມີເປົ້າໝາຍພົວພັນສີ່ຄົນ, ດຳເນີນຄະດີສີ່ຄົນ, ກັກຕົວສາມຄົນ, ຍັງບໍ່ໄດ້ກັກຕົວໜຶ່ງຄົນ, ໃນນີ້ເກັບກູ້ໄດ້ 10 ລ້ານກວ່າໂດລາສະຫະລັດ ກັບ 100 ລ້ານກວ່າກີບ. ສາມ, ໂຄສະນາເຜີຍແຜ່ວັນຕ້ານການສໍ້ລາດບັງຫຼວງສາກົນປະຈຳ 2023-24 ທັງໝົດເກົ້າຄັ້ງ. ອັນນີ້ລາຍລະອຽດເກີນໄປເນາະ, ຂໍບັນດາສະຫາຍຜູ້ແທນອ່ານ. ລະແວງທີສອງ, ການແກ້ໄຂຜົນການກວດກາຕາມມະຕິຂອງ ກອງປະຊຸມສະພາແຫ່ງຊາດເລກທີ 113/ສພຊ ລົງວັນທີ 21 ພະຈິກ 2023. ໜຶ່ງ ການແກ້ໄຂຜົນຂອງການກວດສອບຕາມຜົນການກວດກາຕາມຜົນ ແກ້ໄຂຂອງການກວດກາຕາມຜົນການກວດສອບ. ໜຶ່ງ ການເກັບກູ້ເງິນຂາຍໄມ້ຫຼຸດລາຄາກາງຂອງກະຊວງອຸດສາຫະກຳການຄ້າທີ່ຍັງຄ້າງຊຳລະຕາມສັນຍາຊື້ຂາຍ ມູນຄ່າ 3.62 ຕື້ກີບ ແລະ 192,378.80 ໂດລາສະຫະລັດ. ຍັງເກັບກູ້ບໍ່ໄດ້ຈຳນວນເກົ້າພາກສ່ວນ ຢູ່ສາມແຂວງທີ່ຍັງຄ້າງຊຳລະ. ສອງ ການເກັບກູ້ໜີ້ຄ້າງມອບລາຍຮັບວິຊາການ ແປດກະຊວງ ເງິນກີບນີ້ມັນ 965.58 ຕື້ກີບ, ເງິນບາດມູນຄ່າ ຄືວ່າ 7,000 ກວ່າບາດຫວາ ແລະ ເງິນໂດລາໃນມູນຄ່າ 15,913 ໂດລາ ແລະ ອື່ນໆ. ສາມ ຫັກລົບມູນຄ່າໂຄງການໃນໜ້າວຽກທີ່ບໍ່ໄດ້ຈັດຕັ້ງປະຕິບັດ, ມູນຄ່າໄລ່ບໍ່ຖືກຕາມລະບຽບ ແລະ ດັດແກ້ມູນຄ່າເຊັນສັນຍາຫຼຸດສະພາຮັບຮອງຕາມມະຕິ 77/ສພຊ ຈຳນວນ 53 ໂຄງການ ມູນຄ່າ 732.55 ຕື້ກີບ. ໃນປີ 2024 ຫັກລົບແລ້ວຈຳນວນສີ່ໂຄງການ ມູນຄ່າ 10.65 ຕື້ກີບ, ຍັງຄ້າງ 49 ໂຄງການ ມູນຄ່າ 721.90 ຕື້ກີບ. ສີ່ ໂຄງການນອກແຜນທີ່ຍັງຄ້າງສະເໜີເຂົ້າແຜນການ ເຂົ້າແຜນຕາມມະຕິ 77/ສພຊ ຈຳນວນ 26 ໂຄງການ ມູນຄ່າ 103.04 ຕື້ກີບ. ປັດຈຸບັນເຂົ້າແຜນແລ້ວ 17 ໂຄງການ ມູນຄ່າ 23.26 ຕື້ກີບ, ຍັງຄ້າງຊຳລະ ອັນຍັງຄ້າງຈຳນວນເກົ້າໂຄງການ ມູນຄ່າ 79.78 ຕື້ກີບ. ຫ້າ ການເຈລະຈາຕໍ່ລອງໃນໂຄງການມູນຄ່າສູງເກີນ 20% ທັງໝົດ 44 ໂຄງການ ມູນຄ່າຜິດດ່ຽງ 2,110.64 ຕື້, ໄດ້ເຈລະຈາຕໍ່ລອງສຳເລັດເກົ້າໂຄງການ, ຍັງຄ້າງ 35 ໂຄງການ, ຄ່າຜິດດ່ຽງ 1,881.83 ຕື້ກີບ. ຫົກ ເກັບກູ້ເງິນຄືນເຂົ້າງົບປະມານຂອງລັດ ໂຄງການທີ່ຊຳລະເງິນເກີນໜ້າວຽກປະຕິບັດຕົວຈິງ ຈຳນວນສາມໂຄງການ ຍັງບໍ່ທັນໄດ້ຮັບການແກ້ໄຂ ມູນຄ່າ 432 ລ້ານກີບ. ເຈັດ ການເຊົ່າສຳປະທານທີ່ດິນທີ່ຍັງບໍ່ທັນໄດ້ເຮັດສັນຍາເຊົ່າສຳປະທານໃນສອງແຂວງ ຈຳນວນ 97 ໂຄງການ ໄດ້ເຮັດສັນຍາເຊົ່າສຳປະທານແລ້ວສອງໂຄງການ, ຍັງອີກ 95 ໂຄງການ ແລະ ໂຄງການທີ່ຍັງຄ້າງຄ່າເຊົ່າສຳປະທານລວມສາມແຂວງ ຈຳນວນ 10 ໂຄງການ, ຊຳລະຄ່າເຊົ່າສຳປະທານຈຳນວນຫ້າໂຄງການ, ຍັງຄ້າງຄ່າເຊົ່າສຳປະທານຈຳນວນຫ້າໂຄງການ. ແປດ ການຈົດທະບຽນຊັບສິນຫ້າໂຄງການ, ມາຮອດປັດຈຸບັນໄດ້ຈົດທະບຽນແລ້ວສອງໂຄງການ, ມູນຄ່າ 18.75 ລ້ານກີບ ແລະ ຍັງຄ້າງອີກສາມໂຄງການ. ເກົ້າ ການທວງເງິນຄືນຈາກການຫັນສິດນຳໃຊ້ທີ່ດິນ ຍັງຄ້າງມູນຄ່າ 10.61 ຕື້ກີບ. 10 ການແກ້ໄຂຜົນການກວດກາຫ້າກົມຂອງກະຊວງການເງິນແກ່ຍາວຫຼາຍປີ ບໍ່ສາມາດແກ້ໄຂໄດ້. ສອງ ການແກ້ໄຂຜົນການກວດກາໂຄງການລົງທຶນຂອງລັດ 10 ຕື້ຂຶ້ນໄປ ແລະ 10 ຕື້ລົງມາ. ໜຶ່ງ ການຫັກລົບມູນຄ່າໜ້າວຽກບໍ່ໄດ້ປະຕິບັດ, ມູນຄ່າໄລ່ບໍ່ຖືກລະບຽບ ແລະ ດັດແກ້ມູນຄ່າເຊັນສັນຍາຫຼຸດສະພາຮັບຮອງ ຍັງຄ້າງທັງໝົດຈຳນວນ 633 ໂຄງການ, ໄດ້ແກ້ໄຂແລ້ວ 178 ໂຄງການ, ມູນຄ່າ 1,255.17 ຕື້ກີບ, ຍັງຄ້າງ 485 ໂຄງການ, ມູນຄ່າ 1,690.44 ຕື້ກີບ. ສອງ ໂຄງການນອກແຜນສະເໜີເຂົ້າພິຈາລະນາເຂົ້າທັງໝົດ 68 ໂຄງການ, ມູນຄ່າ 38.81 ຕື້ກີບ, ໄດ້ຮັບຮອງເຂົ້າແຜນແລ້ວຈຳນວນ 18 ໂຄງການ, ມູນຄ່າ 189.18 ຕື້ກີບ, ຍັງຄ້າງຈຳນວນ 50 ໂຄງການ, ມູນຄ່າ 649.63 ຕື້ກີບ. ສາມ, ການເຈລະຈາຕໍ່ລອງໂຄງການທີ່ມີມູນຄ່າສູງກວ່າ 20% ທັງໝົດ 180 ໂຄງການ, ມູນຄ່າຜິດດ່ຽງ 3,308.28 ຕື້ກີບ. ໄດ້ເຈລະຈາຕໍ່ລອງສຳເລັດໜຶ່ງໂຄງການ, ຍັງຄ້າງ 179 ໂຄງການ. ສີ່, ໂຄງການທີ່ຍັງຄ້າງມອບຄ່າອາກອນ 10% ຈຳນວນຄ່າຈົດທະບຽນຊັບສິນ ແລະ ຄ່າຊັບພະຍາກອນທຳມະຊາດ ຈຳນວນ 475 ໂຄງການ ໃນ 17 ແຂວງ, ມູນຄ່າ 180.33 ຕື້ກີບ ແລະ 672,926.51 ພັນໂດລາສະຫະລັດ, ຊຳລະແລ້ວ 40.60 ຕື້ກີບ ແລະ 41,731 ໂດລາສະຫະລັດ, ຍັງຄ້າງຊຳລະມູນຄ່າ 140.97 ຕື້ກີບ ແລະ 646,231.51 ໂດລາສະຫະລັດ. ປັດຈຸບັນຍັງບໍ່ທັນໄດ້ຮັບການລາຍງານຄວາມຄືບໜ້າຈາກກະຊວງການເງິນ. ຫ້າ, ໂຄງການທີ່ຊຳລະເງິນເກີນໜ້າວຽກປະຕິບັດຕົວຈິງ ເຈັດໂຄງການ, ມູນຄ່າ 112.03 ຕື້ກີບ, ສາມາດແກ້ໄຂໄດ້ຈຳນວນສີ່ໂຄງການ, ມູນຄ່າ 5.7 ຕື້ກີບ, ຍັງຄ້າງຊຳລະ ຍັງຄ້າງຈຳນວນສາມໂຄງການ, ມູນຄ່າ 106.34 ຕື້ກີບ. ຫົກ, ການກວດກາລົງເລິກຕໍ່ຄວາມຮັບຜິດຊອບຂອງພະນັກງານທີ່ຢັ້ງຢືນບໍລິມາດວຽກທີ່ບໍ່ຖືກຕ້ອງຕາມຄວາມເປັນຈິງ ແລະ ກູ້ຢືມເງິນຈາກທະນາຄານມາຊຳລະໂຄງການ ມີສາມແຂວງ ຄື ແຂວງໄຊຍະບູລີ, ແຂວງເຊກອງ ແລະ ນະຄອນຫຼວງວຽງຈັນ ມີທັງໝົດ 32 ຄົນ. ໃນນີ້ ແຂວງໄຊຍະບູລີ ມີພະນັກງານມີສ່ວນກ່ຽວຂ້ອງທັງໝົດແປດຄົນ ແລະ ພະນັກງານຂັ້ນສູນກາງຄຸ້ມຄອງຈຳນວນສອງຄົນ, ພະນັກງານແຂວງຄຸ້ມຄອງຫົກຄົນ. ປັດຈຸບັນແມ່ນຍັງບໍ່ໄດ້ຈັດຕັ້ງປະຕິບັດ. ຢູ່ແຂວງເຊກອງ ພະນັກງານສ່ວນກ່ຽວຂ້ອງທັງໝົດ 24 ຄົນ ໄດ້ດຳເນີນການກວດກາລົງວິໄນ ແລະ 24 ຄົນ ກຳລັງດຳເນີນການກວດກາວິໄນແຕ່ລະເປົ້າໝາຍ. ດຳເນີນການກວດກາລະດັບວິໄນແຕ່ລະເປົ້າໝາຍ. ສາມ, ການແກ້ໄຂການຂຸດຄົ້ນແຮ່ ແລະ ສົ່ງອອກແຮ່ ໄດ້ຮັບອະນຸຍາດອອກແຮ່ທາດຈຳນວນ 76 ໂຄງການ, ໄດ້ເປີດບັນຊີທະນາຄານແລ້ວ 53 ໂຄງການ ແລະ ຍັງຄ້າງ 23 ໂຄງການ. ຍັງມີສອງບໍລິສັດທີ່ຍັງຄ້າງມອບພັນທະລ່ວງໜ້າໃຫ້ລັດຖະບານຈຳນວນ 4 ລ້ານກວ່າໂດລາສະຫະລັດ. ສາມ, ທິດທາງແຜນການສຳລັບປີ 2025. ແຜນການເຄື່ອນໄຫວວຽກງານກວດກາໃນປີ 2025 ມີເນື້ອໃນລະອຽດດັ່ງນີ້: ໜຶ່ງ, ສືບຕໍ່ກວດກາບັນດາໜ້າວຽກທີ່ຍັງຄ້າງຕາມມະຕິສະພາແຫ່ງຊາດເລກທີ 113 ສພຊ ຕາມຄຳສັ່ງ ແລະ ພາລະບົດບາດຂອງອົງການກວດກາແຫ່ງລັດ. ໜຶ່ງ, ສືບຕໍ່ກວດກາຕາມກັບອາການປະຕິບັດວາລະແຫ່ງຊາດກ່ຽວກັບການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດ. ສອງ, ສືບຕໍ່ກວດກາການນຳເຂົ້າພາຫະນະທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການທີ່ຍັງຄ້າງ. ສາມ, ສືບຕໍ່ກວດກາໂຄງການລົງທຶນຂອງລັດ 10 ຕື້ຂຶ້ນໄປ ແລະ 10 ຕື້ລົງມາ ທີ່ເລືອກເຟ້ນແລ້ວຈຳນວນ 336 ໂຄງການ. ສີ່, ສືບຕໍ່ຕິດຕາມຊຸກຍູ້ແກ້ໄຂຜົນການກວດກາຕາມມະຕິສະພາແຫ່ງຊາດ 113 ທັບ ສພຊ ແຈ້ງການ 130 ຫສນຍ ແລະ ມະຕິສະພາແຫ່ງຊາດ. ສອງ, ສືບຕໍ່ກວດກາບັນດາໜ້າວຽກຕາມພາລະບົດບາດ ແລະ ຄຳສັ່ງຂອງລັດຖະບານທີ່ຍັງຄ້າງ. ໜຶ່ງ, ສືບຕໍ່ກວດກາເສດຖະກິດພິເສດໃນທົ່ວປະເທດທີ່ຍັງຄ້າງ. ສອງ, ສືບຕໍ່ຕິດຕາມຊຸກຍູ້ການຈ່າຍຄ່າຊົດເຊີຍໃຫ້ປະຊາຊົນທີ່ຖືກຜົນກະທົບໂຄງການກໍ່ສ້າງທາງລົດໄຟລາວ-ຈີນທີ່ຍັງຄ້າງ. ສາມ, ສືບຕໍ່ກວດກາໂຄງການປັບປຸງກໍ່ສ້າງລະບົບນ້ຳປະປາ ແລະ ນຳໃຊ້ບ້ວງເງິນກູ້ 100 ລ້ານໂດລາສະຫະລັດ ແລະ ໂຄງການປັບປຸງລະບົບນ້ຳປະປາດົງໝາກຄາຍ 2 ທີ່ນຳໃຊ້ບ່ວງເງິນກູ້ຢືມ 88.08 ລ້ານໂດລາສະຫະລັດ. ສີ່, ສືບຕໍ່ລົງເລິກຄວາມຮັບຜິດຊອບຂອງພະນັກງານຢູ່ແຂວງອັດຕະປື, ນະຄອນຫຼວງວຽງຈັນ. ສາມ, ເປົ້າໝາຍທີ່ຈະດຳເນີນການກວດກາ. ໜຶ່ງ, ກວດກາຖານລາຍຮັບຂອງຊາດ, ກອງທຶນຂອງລັດ, ຫົວໜ່ວຍງົບປະມານຂອງອົງການບໍລິຫານວິຊາການໃນທົ່ວປະເທດ, ກວດກາການອອກໃບຕາດິນ ແລະ ການເສຍພາສີທີ່ດິນໃຫ້ລັດ. ສອງ, ກວດກາການຄຸ້ມຄອງ ແລະ ນຳໃຊ້ເງິນກູ້ຢືມຂອງລັດຖະບານ, ລົງເລິກການກວດກາບ່ວງເງິນກູ້ຢືມທີ່ມີເງື່ອນໄຂໃນຮູບແບບ EPC ໃນຂອບເຂດທົ່ວປະເທດ. ສາມ, ກວດກາຕາມມະຕິສະພາແຫ່ງຊາດປະຈຳປີ 2024, ຄຳສັ່ງຂອງປະທານປະເທດ ແລະ ຕາມການສະເໜີຂອງລັດຖະບານ. ລະແວງທີສີ່ ບາງຂໍ້ສະເໜີ. ເພື່ອຮັບປະກັນໃນການເຄື່ອນໄຫວວຽກງານ ເຄື່ອນໄຫວກວດກາຕາມພາລະບົດບາດ ຕາມມະຕິຂອງສະພາແຫ່ງຊາດປະຈຳປີ 2024 ຫຼື ຕາມຄຳສັ່ງຂອງປະທານປະເທດ ແລະ ການສະເໜີຂອງລັດຖະບານ ໃຫ້ສຳເລັດຕາມລະດັບຄາດໝາຍ ແລະ ຮັບປະກັນຄຸນນະພາບ, ອົງການກວດກາແຫ່ງລັດສະເໜີສະພາແຫ່ງຊາດຊ່ວຍພິຈາລະນາງົບປະມານໃຫ້ອົງການກວດກາແຫ່ງລັດຈຳນວນ 20 ຕື້ກີບ. ໃນນີ້ສະເໜີຈັດຊື້ພາຫະນະນຳໃຊ້ການເຄື່ອນໄຫວວຽກງານກວດກາຈຳນວນ 5 ຕື້ກີບ, ຈັດຊື້ເຄື່ອງອຸປະກອນຮັບໃຊ້ວຽກງານວິຊາສະເພາະຈຳນວນ 2 ຕື້ກີບ, ງົບປະມານຮັບໃຊ້ການລົງເຄື່ອນໄຫວວຽກງານສະເພາະກິດຂອງອົງການກວດກາແຫ່ງລັດ ແລະ ຄະນະສະເພາະກິດຂອງບັນດາແຂວງນະຄອນຫຼວງທີ່ມີທີ່ຮ່ວມກວດກາຕາມມະຕິສະພາແຫ່ງຊາດຈຳນວນ 13 ຕື້ກີບ. ລະແວງທີຫ້າ ມາດຕະການຈັດຕັ້ງປະຕິບັດ. ໜຶ່ງ, ພາຍຫຼັງສະພາແຫ່ງຊາດມີມະຕິຮັບຮອງຜົນການກວດກາແລ້ວ, ລັດຖະບານພິຈາລະນາອອກແຈ້ງການອັນເປັນລາຍລະອຽດເຖິງບັນດາກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ ເພື່ອເປັນບ່ອນອີງໃຫ້ແກ່ການແກ້ໄຂຜົນການກວດກາຕາມພາລະບົດບາດ, ຂອບເຂດສິດ ແລະ ຄວາມຮັບຜິດຊອບຂອງຕົນໃຫ້ເດັດຂາດ, ເຂັ້ມງວດ ແລະ ສຳເລັດຕາມກຳນົດເວລາ. ສອງ, ມອບໃຫ້ຫົວໜ້າອົງການ, ກະຊວງ, ເຈົ້າແຂວງ ແລະ ເຈົ້າຄອງນະຄອນຫຼວງນຳພາຊີ້ນຳພະແນກກ່ຽວຂ້ອງທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ ແກ້ໄຂຜົນການກວດກາໃຫ້ເຂັ້ມງວດເດັດຂາດຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ສາມ, ຖ້າຫາກອົງການ, ກະຊວງ, ແຂວງ, ນະຄອນຫຼວງ ຜູ້ທີ່ເປັນເຈົ້າຂອງໂຄງການບໍ່ແກ້ໄຂຜົນການກວດກາ ໃຫ້ນຳໃຊ້ມາດຕະການທີ່ກຳນົດໃນມາດຕາ 29 ການແກ້ໄຂຜົນການກວດກາ ແລະ ມາດຕາ 30 ການຕິດຕາມຊຸກຍູ້ກວດກາ ແລະ ແກ້ໄຂຜົນການກວດກາຂອງກົດໝາຍວ່າດ້ວຍການກວດກາລັດ ສະບັບປັບປຸງ ເລກທີ 25/ສພຊ ລົງວັນທີ 29 ທັນວາ 2022 ຢ່າງເຂັ້ມງວດ. ນີ້ແມ່ນທັງໝົດເນື້ອໃນທີ່ໄດ້ ເນື້ອໃນສຳລັບການລາຍງານການເຄື່ອນໄຫວວຽກງານກວດກາປະຈຳປີ 2024 ແລະ ບາງໜ້າວຽກທີ່ຈະເຮັດໃນ 2025. ຂໍໂທດຫຼາຍໆ ເວລາກໍຊິເກີນຫຼາຍເຕີບແລ້ວເນາະ. ຂໍໝົດເທົ່ານັ້ນແຫຼະ. ຂໍຂອບໃຈ.